ສະບາຍດີທຸກຄົນ, ມື້ນີ້ມາພົບພໍ້ກັບຊ່ອງສິດສາລະວັນນີ້ເນາະທຸກຄົນເນາະ. ມື້ນີ້ເຮົາກໍໄດ້ສັ່ງຂະໜົມເປຍະເນາະທຸກຄົນເນາະ, ກ້ອນບັກໃຫຍ່ເລີຍທຸກຄົນ. ຂະໜົມເປຍະຂອງຄົນດັງເດ້ທຸກຄົນ. ໂອ້ ຕ້ອງສັ່ງເອົາເທົ່ານັ້ນເດ້ທຸກຄົນ, ເຂົາບໍ່ໄດ້ເຮັດໄວ້ເດ້ທຸກຄົນເນາະ. ຂະໜົມເປຍະຂອງເຈົ້າຂອງເພຈສະລິນເນາະທຸກຄົນເນາະ, ມາແຕ່ພຸ້ນໃດ໋ນີ້ທຸກຄົນ, ມາແຕ່ຂອນແກ່ນພຸ້ນນະ. ນີ້ເຮົາກໍມາປາດເບິ່ງກ່ອນ, ເຫັນແຕ່ເຂົາຣີວິວແໝ ໃສ່ຫຼາຍໆແໝທຸກຄົນ, ວ່າມັນຊິຄືເຂົາຣີວິວຢູ່ບໍ່ທຸກຄົນເນາະ. ເຮົາກໍມາປາດເບິ່ງກ່ອນເນາະ. ຂະໜົມທີ່ເຮົາສັ່ງນີ້ກໍລາຄາປະມານ 300 ກວ່າບາດພຸ້ນໃດ໋ທຸກຄົນ. ນີ້ເຮົາກໍປາດເສັດເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍຊິເບິ່ງໄສ້ທີ່ເຂົາ ເປັນຄືເຂົາເວົ້າອີ່ຫຼີທຸກຄົນ, ໄສ້ແໜ້ນເລີຍແຫຼະທຸກຄົນ, ເຕັມແໜ້ນຄັກອີ່ຫຼີ. ໂອ້ ເບິ່ງເຍີມໆເລີຍ ປາດໂທ້ ເໝາະສົມກັບລາຄາອີ່ຫຼີເນາະທຸກຄົນເນາະ. ມາທຸກຄົນ ບັດນີ້ເຮົາກໍມາກິນນຳກັນເລີຍເນາະທຸກຄົນ. ໂອ້ ເອົາ ຄຳແລກເລີຍ ຄຳໃຫຍ່ໆເລີຍ. ວັບ ແຊບຄັກ ເໝາະສົມກັບລາຄາອີ່ຫຼີທຸກຄົນ. 300 ນີ້ບໍ່ເສຍເງິນເລີຍເນາະທຸກຄົນເນາະ. ຂະໜົມແບບໂຄດແໜ້ນເລີຍແຫຼະ ແຊບເລີຍແຫຼະ. ຝອຍທອງກໍແບບຫວານ ແບບມັນບໍ່ຄືແບບເຂົາຂາຍໃນຕະຫຼາດເດ້ທຸກຄົນ, ແບບຫວານ ມັນບໍ່ຫວານມາກຫັ້ນນະ. ແຊບໆ. ໄປກິນໝົດນີ້ ທີ່ໃນມືເຮົາຈັບນີ້ທຸກຄົນ ໂອ້ ພໍດີກິນເຂົ້າບໍ່ໄດ້ເລີຍທຸກຄົນ ຄວາມອີ່ມມັນນະ.